17 ມິຖຸນາ 2026 ນີ້ ເມືອງປະທຸມພອນໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ປະຈຳສົກຮຽນ 2025-2026 ຂຶ້ນຢູ່ທີ່ສູນສອບເສັງ ມສ ປະທຸມພອນ ທ່າມກາງຄວາມເອົາໃຈໃສ່ຂອງຂະແໜງການທີ່ກ່ຽວຂ້ອງ ເພື່ອໃຫ້ການສອບເສັງດຳເນີນໄປຢ່າງໂປ່ງໃສ, ຍຸຕິທຳ ແລະ ບັນລຸຜົນແຜນການທີ່ວາງໄວ້. ໃນສົກຮຽນ 2025-2026 ນີ້ ເມືອງປະທຸມພອນໄດ້ຈັດຕັ້ງສູນສອບເສັງພຽງໜຶ່ງສູນ ຄື ສູນສອບເສັງ ມສ ປະທຸມພອນ ໂດຍມີນັກຮຽນຈາກໂຮງຮຽນມັດທະຍົມສົມບູນແປດແຫ່ງທົ່ວເມືອງເຂົ້າຮ່ວມ. ພິທີດັ່ງກ່າວໄດ້ຮັບກຽດຈາກທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ ເປັນປະທານໃນພິທີ. ພ້ອມນັ້ນຍັງມີທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ໄກອຳພອນ ຄຳສິງສະຫວັດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຕາງໜ້າຈາກພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ຄະນະກຳມະການປົກຄອງຕາແສງປະທຸມພອນ, ບັນດາຄູອາຈານ ແລະ ນັກສອບເສັງເຂົ້າຮ່ວມ. ໃນໂອກາດນີ້ ສະຫາຍ ສົມຈິດ ແພງສະຫວັດ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ກຳລັງໃຈແກ່ນ້ອງນັກຮຽນ ຜູ້ທີ່ເຂົ້າສອບເສັງທຸກຄົນ ໃຫ້ມີຄວາມໝັ້ນໃຈ, ຕັ້ງໃຈເຮັດຂໍ້ສອບຢ່າງເຕັມຄວາມສາມາດ, ປະຕິບັດລະບຽບການສອບເສັງເພື່ອບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້. ຈາກການຕິດຕາມຕົວຈິງ ເຫັນວ່າການຈັດຕັ້ງການສອບເສັງໃນປີນີ້ ມີການວາງແຜນຢ່າງເປັນລະບົບ, ມີການປະສານງານທີ່ດີລະຫວ່າງຄະນະກຳມະການສອບເສັງ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງ, ສະແດງໃຫ້ເຫັນເຖິງຄວາມກຽມພ້ອມທາງດ້ານບຸກຄະລາກອນ, ອາຄານສະຖານທີ່ ແລະ ມາດຕະການຮັບປະກັນຄວາມປອດໄພ. ການສອບເສັງຈົບຊັ້ນ ມ.7 ໃນຄັ້ງນີ້ຈະດຳເນີນໄປແຕ່ວັນທີ 17 ຫາວັນທີ 19 ມິຖຸນາ 2026. ການສອບເສັງຄັ້ງນີ້ຖືເປັນບາດກ້າວສຳຄັນຂອງນັກຮຽນໃນການເຂົ້າສູ່ການສຶກສາທີ່ສູງຂຶ້ນ.